ເຫັນການຕະຫຼາດເຂົາມາເລາະ ດຽວນີ້ເຂົາມາຢູ່ບໍ່? ວ່າເຂົາມາ ເຂົາມາເອົາເງິນເຈົ້າລະບໍ່? ອັນນີ້ເມນູເລືອດບໍ່ບິ? ສັບປານນີ້ຊິຕຳໝາກຖົ່ວບໍ່ນີ້ນະ? ໂອ້ ເອົາວ່າຊິຕຳໝາກຫຸ່ງ. ໝາກຫຸ່ງຢູ່ໃສ? ນາງບີເອົາມາຢູ່ບໍ່? ປານນັ້ນຊິເອົາກະແປ້ງມາ. ເຈ້ນາຕາລີມື້ນີ້ພີ່ນ້ອງເອີຍ ຫາກະຊິໄດ້ພົບພໍ້ເພິ່ນ ເຈ້ນາຕາລີ ແມ່ນ ແຕ່ດົນແຫຼະ. ແຕ່ກີ້ນັ້ນພົບພໍ້ກັນດູຢູ່ພີ່ນ້ອງເອີຍ ຢູ່ນາສັບປານີເນາະ ຕອນສະໄໝເຮົາຮ້ອງເພງ ສູ່ເພິ່ນຮ້ອງເພງຫັ້ນເນາະ. ຕ່າງຄົນຕ່າງມີຄອບມີຄົວ ຢູ່ໃຜຢູ່ມັນ. ແມ່ນ ຢູ່ໃຜຢູ່ມັນ ຢູ່ຄອບຢູ່ຄົວໃຜມັນ ພີ່ນ້ອງເອີຍ ດົນໆຈັ່ງໄດ້ພໍ້ກັນເນາະ. ກາບສະບາຍດີເດີທຸກຄົນເດີນະ ມາພົບພໍ້ກັນອີກແລ້ວ ມື້ນີ້ກະ ແມ່ນ ສະບາຍດີພີ່ນ້ອງ. ມື້ນີ້ຫົວໜ້າບອຍມາຫຼິ້ນມາທ່ຽວເນາະ ອີ່ແມ່ສອນ ບ່າວຫຼັ່ງ ແລ້ວກະສາວເອື້ອຍ ທຸກຄົນ ມື້ນີ້ນະ ໄດ້ມາຢ້ຽມເຢືອນທາງເຮືອນສາວສຸປານີເດີທຸກຄົນເດີ. ອີ່ແມ່ສອນນັ້ນງາມຕະຫຼອດ ແມ່ສອນນະ ສາວ ເຈ້ນາຕາລີວ່າສາວນັກຮຽນຕຳຕໍ່ວ່າຊັ້ນ. ໂອ້ຍເນາະ ບ່າວຫຼັ່ງວ່າຄັກແທ້ເນາະ ຮຽນບໍ່ຈົບຊ້ຳເນາະແມ່ ຮຽນບໍ່ທັນຈົບ. ຕໍ່ກັບໂຕໄມ້ໄຜ່ ຕໍ່ກາງໄຮ່ ຕໍ່ກາງໄຮ່ບໍ? ນັ້ນ ອີ່ແມ່ວ່າ ຕອນນີ້ເຮົາກຳລັງພາກັນກິນ ນັ່ງຊຸມແຊວກັນພີ່ນ້ອງເອີຍ ຕາມພາສາບ້ານເຮົາເນາະ ມາພົບພໍ້ກັນກະກິນເຂົ້າສາມັກຄີທຸກຄົນເລີຍເນາະ. ອ້າຍເຮົາມາຢ້ຽມມາຢາມມື້ນີ້ນະຄະ ທາງເຮືອນສາວປານີ ສຸປານີ ສີແກ້ວ. ຄັນຮ້ອງຊື່ສຸປານີນັ້ນແຫຼະ ລຳຂຶ້ນໂລດໄດ໋ພີ່ນ້ອງເອີຍ. ຈັກເປັນຫຍັງ. ບໍ່ມີອັນຫ້ອງນະ ຜູ້ ໄຮຂ້າງນັ້ນນະ ນ້ຳເບິດແລ້ວປານີ ໄຮນະຫັ້ນນະ ຕັກໃສ່ຊາມໃຫ້ລາວດີກວ່າ. ຖືກຕ້ອງ. ເອົາຜ້າເຊັດມືນຳເດີເຮີ້ຍ ບໍ່ແມ່ນຊິວ່າເຊັດໃສ່ສົ່ງໄປສົ່ງມັນເດ້. ຜ້າເຊັດມືນຳ ຜ້າກະໂຫຼນັ້ນ. ນ້ອງດາວ ໄອ້ບາງທາງນັ້ນກະຍ່າງຢູ່ບໍ່ເຊົາ ຈັກໄດ້ກິນຫຼືບໍ່ ໄອ້ບາງ ໄອ້ບາງວ່າຍ່າງຢ່າງດຽວບໍ່ໄດ້ກິນວ່າຊັ້ນ. ເມືອແລ້ວນະເບຍນະ ແທ້ກະຫຼິ້ນນ້ຳມິດໃສ່ໝ້ອຍ. ເອົາໄປເຫັນເຄື່ອງໃນລະເອື້ອຍ ເຄື່ອງໃນເຮົານັ້ນ ໄປເກັບມື້ນັ້ນນະ ເຄື່ອງໃນນະ. ອາກາດມື້ນີ້ຮ້ອນເດ້ທຸກຄົນ. ເຄື່ອງໃນນະເປັນຂອງຜູ້ເຖົ້າ. ມາເຫັນແລ້ວກໍເລີຍ ຈັກວ່າຂົມອຳລຳດາວ ຈັກວ່າຂົມອຳລຳບໍ່ຈັກ ບີແຕກໃສ່ອັນນັ້ນນະ ຕັບໄຕນະລູກ. ໂອ້ຍ ບາງ ຄັນເຈົ້າບໍ່ມານັ້ນບໍ່ໄດ້ຫຍັງ ເຮົາເຮັດນະ ເຄື່ອງໃນມັນນະ ຖິ້ມເບິດ. ຂອງຄົວເຄື່ອງໃນມັນບໍ່ເປັນເດ້ທຸກຄົນ ສາວຈິ້ວຄົວເປັດນະ ຄົວເປັດຄົວເຄື່ອງໃນມັນບໍ່ເປັນ ມີແຕ່ເອົາອອກ. ແນ່ຂອງອີ່ແມ່ ຈອກອີ່ແມ່ນະເບິດແລ້ວແມ່. ໄປ ແມ່ນຄວາມຢາກກິນຕຳບັກຫຸ່ງເນາະ. ແມ່ນຄວາມ ມ່ວນ ມ່ວນ ທຸກຄົນ. ແມ່ນ ຄັນບໍ່ເວົ້າກໍບໍ່ໄດ້ຍິນ. ຮະ ແມ່ນຄວາມ ເນາະ ເອົາຕຳ ເອົາບັກຫຸ່ງມາຕຳແດ່. ໝາກກອກກໍມີ ໃສ່ໝາກນາວນຳ ໝາກກອກນຳ ມັນຈັ່ງແຊບ. ເຫຼືອແຕ່ເຈືອນເປົ່າພີ່ນ້ອງເອີຍ ເອົາໄປອຸ່ນອີກ ເຮົາວ່າຕົ້ມເປັດນະ ໃຫ້ມັນຮ້ອນໆ ຈັ່ງສົດແຊບ. ຕົ້ມເປັດນະ ມັນເຢັນເບິດເລີຍ. ແມ່ນບໍ່ ອາລີນີ້ບໍ່? ເດ້ ພໍ່ສ່ຽວຫັ້ນເດ້. ແມ່ນບໍ່? ຕາຕໍ້ເຂົາເຈົ້າເອີ້ນນະເນາະ. ເຊົາບໍ່? ເຊົາເອງບໍ່? ໄປຫາໝໍ. ເຊົາບໍ່ບາດນີ້? ບໍ່ ຜູ້ເຖົ້າເຂົາເຈົ້າກໍເວົ້າຢູ່ເດ້ເນາະ ບໍ່ໃຫ້ເບິ່ງໝານະເດ້. ເຂົາຢາກເບິ່ງເນາະ ເຂົາຢາກ ເຮົາກໍຢາກມີແຮງນຳ ເນາະ. ໃຜຊິບໍ່ເບິ່ງທຸກຄົນ ເວົ້າເບິ່ງເບິດທຸກຄົນຫັ້ນແຫຼະ ໝາເຊີງກັນເນາະ ເວົ້າ. ຂໍໂທດຂໍອະໄພນຳທຸກຄົນ ເວົ້າເພີ້ໜ້ອຍໜຶ່ງ. ຜູ້ເຖົ້າຜູ້ແກ່ວ່າບໍ່ໃຫ້ເບິ່ງ ຢ້ານເປັນຕາຕໍ້ວ່າຊັ້ນຫັ້ນນະ. ຫາກເຫັນຍາມໃດກໍເບິ່ງ. ຂອງເຮົາເປັນຄົນເອົາໄປເດ້ ເຮົາກໍເບິ່ງແຫຼະ ເວລາງົວຂຶ້ນ ເຮົາເອົາໄປໃສ່ກັນເດ້ ເຮົາກໍຕ້ອງໄດ້ເບິ່ງວ່າມັນໄດ້ຫຼືບໍ່ໄດ້ຫັ້ນນະ. ແມ່ນ ເຮົາຕ້ອງໄດ້ເບິ່ງຫັ້ນນະທຸກຄົນ. ເອີ ເອົາມາເປັນເມງງົວສຸພັນບໍ່? ເອີ ຈະມາສຸພັນດູ ສຸພັນ. ງົວເຖິກໃຫຍ່ເດ້ຢູ່ນາເຮົານະ ງົວພັນ. ແມ່ນ ເອຍັງຄິດຢາກຢູ່ເດີເຮີ້ຍ ຕຳຫຸ່ງບໍ່ເຮງນະ. ແຊບໆ ເອົາໄວ້ອີກແຫຼະ. ບໍ່ໄດ້ກິນດອກ ຄືຊິໄດ້ເມືອແລ້ວແຫຼະ. ຍັງໄປເອົາຢູ່ ໝາກຫຸ່ງກໍຍັງໄປເອົາຢູ່ ພີ່ນ້ອງເອີຍ. ເອົາມາຂອງໃຜ ມາສົ່ງປາຕີນະ ເອົາມາ ໄປແດ່ເອີຍ ຊິກອກອັນນີ້ ນີ້ ເອີ ຂອງປານີນະ ພີ້ ຂອງໜູຢູ່ພີ້. ພີ່ນ້ອງ ກຳແພງເພິ່ນກໍຍາວສຸດພຸ້ນ ສຸດດິນພໍດີບໍ່ປານີ? ສຸດຫຼັງພໍດີເນາະ ກຳແພງນະເນາະ. ປ້າ ເບິດອິດຈັກກ້ອນໄອ້ບາງ? ເບິດອິດຈັກພັນ? ເບິດ 8,070. ໂອ້ໂຫ 8,700 8,700 ເຈັດກ້ອນ 700 8,000 ຫຍັງ? ເອີ 8,000 ກ້ອນ. ບໍ່ແມ່ນ 870. ໂອ້ຍ ວ່າເປັນຕາຢ້ານແທ້ 8,000 ມັນຊິບໍ່ແລ້ວເບິດບໍ່ເຮືອນໂຕນະ? ເຮີ້ຍ 8,000 ມັນກໍອ້ອມເບິດແລ້ວນີ້ນະເນາະ. ເອີ ເບິດ 900 ກ້ອນທຸກຄົນ ຍາວສຸດພຸ້ນເລີຍນັ້ນ ນັ້ນເດ. ໂອ້ ຄັກອີ່ຫຼີ ບາດນີ້ຍັງເຫຼືອແຕ່ປະຕູໂຂງ. ປາດ ຊຸມສາວໄພຊິໄປອັນຕັດອ້ອຍ ພັດເອົາໄດ້ກ້ວຍມານຳ. ນີ້ນະ ໜ້າເຮືອນສາວປານີທຸກຄົນ. ຕໍ່ໄປ ອະນາຄົດຕໍ່ໄປເພິ່ນກໍຊິເຮັດປະຕູທາງເຂົ້າເຮືອນເພິ່ນນະ ຕໍ່ໄປນະທຸກຄົນຄ່ະ. ສາວໄພຫາກະມາ. ຕົ້ນກ້ວຍ ໝາກກ້ວຍງາວບໍ່? ເອີ ມັນຊິເປັນອັນນັ້ນ ມັນໄປຕັ້ງຫາກັບ ອ້າວ ບັກໄທກ້າບໍ່ແມ່ນປຽກບໍ່ລະບໍ່ສຸນະ. ຕິໂຕ ໄທກ້າເອີຍ ກ້າ ໄທກ້າ. ປ້າ ຜູ້ຫຼິ້ນນ້ຳອີກແລ້ວ ລອບສອງແລ້ວ ໄທກ້ານະຫຼິ້ນນ້ຳນະ ພີ່ນ້ອງ ຜູ້ ເອີ ປ້ອນກັນເລີຍທາງນະ ປ້ອນລູກຊີ້ນກິນນຳແມ່ອີແມ່ ປ້ອນລູກຊີ້ນກັນເລີຍ. ຄືຫຼາຍແທ້. ອິດສາເດ້ເນາະ ເຈນາຕາລີ ອິດສາເດ້ ເຈນາຕາລີວ່າ ອັນເຫັນຂ້ອຍນີ້ເດີ ຂ້ອຍນັ່ງຂ້າງໆນີ້ ອີແມ່. ລັກສາມເສົ້າ ລາວສາມຄົນ ເວົ້າສົມມຸດ. ເພິ່ນມ່ວນນະ ໄປນຳກັນສອງຄົນ 03 03 ໄປນຳກັນລະມ່ວນ. ແມ່ນ. ລ້ຽງງົວກໍໄປນຳກັນ ໄປນາໄປນຳກັນໂອ້ຍ. ລ້ຽງງົວກໍໄປນຳກັນ ມ່ວນຊື່ນພີ່ນ້ອງເອີຍ ຢູ່ທົ່ງຢູ່ນາພຸ້ນ. ມັນຍັງເປັນບ້າຢູ່ ມັນຈະໄປເຮັດມັນ ຍັງບໍ່ໄດ້ສະຕິຢູ່ນະແມ່. ແມ່ນ. ໂຕຖ້າໄປພາດເຂົ້າຊອຍນັ້ນ ເປັນຈັ່ງໃດ ຄືກັບມາໃໝ່ມື້ນີ້ນະ? ເອົາ ກັບມາໃໝ່ບໍ່ນີ້ນະ? ເຮີ້ຍ ແມ່ນະ ມາຈອມຄັກເລີຍ. ອ້າວ ສາວນັກຮຽນອັນ ມ.ຕົ້ນເນາະ. ສາວນັກຮຽນຕຳຕໍ ອັນແຫຼະ ບໍ່ນອນລະປະກັນຊົ່ວຄັ້ງຊົ່ວຄາວບໍ່? ກໍຍັງວ່າເຈນາຕາລີ ຍັງວ່າສາວນັກຮຽນຕຳຕໍລະຍັງວ່າ. ອິວ ໂຫ. ແຕ່ເກົ່າຍັງບໍ່ນອນລະປະກັນສາມຄືນ. ເອີ ແມ່ນບໍ່? ບໍ່ເຄີຍຍ່ຽວ ມີແຕ່ລຸກໄປຍ່ຽວແລ້ວ. ບໍ່ໄດ້ຍ່ຽວໃສ່ບ່ອນນອນເລີຍເນາະ. ສີ່ຂາບ່ອນນອນ. ບໍ່ແລ້ວ ມັນໜາວເຮີ້ຍ ຊິບໍ່ຍ່ຽວບໍ່ ໜາວແຮງ. ບໍ່ເຮີ້ຍ ລຸກຍ່ຽວ. ເອີ ມີແຕ່ອັນດຶກກັນກາງຄືນ. ແມ່ນ ມີແຕ່ດຶກຍ່ຽວນັ້ນແຫຼະຄ່ະ. ອັນນີ້ກັບມາໃໝ່ໃນມັນນີ້ແກ່ນະ ມັນເຮີ້ຍເດີ. ມັນນີ້ແກ່ນ ເລື່ອງໄປຕະຫຼອດທອດທາງ ທາງຄວາມກ່ຽວອະ. ອັນ ຄັນວ່າຊິຮ້າຍກໍລູບໄວ້ ກິນນ້ຳລອງລົງ ໃຫ້ໃຈເຢັນໆ ຄືນ້ຳ. ອັນນັ້ນ ມື້ຊ້ຳເຂົ້າເຈົ້ານະເຮີ້ຍ ມື້ຊ້ຳເຂົ້າເຈົ້ານະ ເພິ່ນເມືອນະ. ບໍ່ໄດ້ກ່ຽວຂຶ້ນ ແລ້ວກໍເມືອ ບໍ່ໄດ້ກິນຮອດເຂົ້າທ່ຽງ. ເມຍຢູ່ຜູ້ດຽວວ່າຊັ້ນຊະ. ແມ່ນ. ຍັງບໍ່ໄດ້ເຂົ້າທ່ຽງເລີຍ. ເຂົ້າທ່ຽງກໍບໍ່ໄດ້ກິນ. ເມືອເລີຍ. ເຂົ້າທ່ຽງຍັງບໍ່ໄດ້ກິນ. ຫາເຮັດວຽກເນາະ ເຮັດວຽກແລ້ວກໍເມືອເລີຍ. ສາຄອນເຮັດແລ້ວແລ້ວ ລາບເປັດ ລາບໄກ່ ລາບໝູນະ. ບັດນີ້ຊິງົງອີກ ກິນເຂົ້າຖາມໃຜກໍບໍ່ຈັກ. ເອົ້າ ໃສ່ແມ່ສ່ຽວບໍ່ໃຫ້ການບ້ານຢູ່. ຈັກວ່າແມ່ນຄຽດເນາະ. ບໍ່ໄດ້ຂາດຈັກຄືນເລີຍ. ນານ. ສາມກໍມີ ບໍ່ໄດ້ຂາດ. ວ້າວ ຄືນສາມກໍມີ ຄືນສີ່ກໍໄດ້ ຄືນຫ້າກໍພໍມາແລ້ວ. ເອີ ແມ່ນ. ຍອມແລ້ວເຮົາຊັ້ນນະ. ອິວ. ຄື ໄດ້ຄືນລະຈັກນາງ ບໍ່ໄດ້ເລີຍ ສາວຈິວ ພີ່ນ້ອງເອີຍ ບໍ່ສູ້ອີ່ແມ່ສອນເລີຍ ບອກຕາມຕົງ ຕາໜ່າຍ ຍາມກາງເວັນກໍຢ່າ ຊື່ໆຢູ່ ເຮົານະເວົ້າຄວາມຈິງເດ້ ຍາມກາງເວັນກໍຢ່າໃຫ້ເຂົາໄປຫາສຸກຂຽດຫຼາຍ ເຂົາເມື່ອຍ ເຮັດວຽກຫຼາຍບໍ່ຈັກໜ້ອຍ ຍາມມື້ເຊົ້າບັດໄປຫາຟືນ ທ່ຽງມາບັດໄປຂຸດກົບ ບໍ່ມີແຮງແລ້ວ ບັດນີ້ເບິດແຮງ ຄ່ຳມາບັດເບິດແຮງ ບັດນີ້ເຈ້ນາຕາລີເອີຍ ໂພດໂພເນາະ ເມື່ອຍແຕ່ຄືນແລ້ວມັນບໍ່ຄືນ ບໍ່ແລະ ຊື່ໆຢູ່ ເຈົ້າເຂົ້າມາ ຊິໄຖນາຫຼືບໍ່ໄຖ ໄຖຫຼືບໍ່ໄຖ ມິດໃສ່ໝ້ອຍ ເຈ້ນາຕາລີເອີຍ ນອນແຕ່ລະມື້ແຕ່ລະຄືນ ຂ້ອຍຢາກ ມິດຊີລີ ສູ້ອີ່ແມ່ບໍ່ໄດ້ເລີຍ ບໍ່ໄດ້ເຄິ່ງໜຶ່ງຂອງລາວຊ້ຳ ນ້ອງປ້ອງປາຍເນາະ ເວົ້າກັນພໍໄດ້ ເວົ້າກັນພໍໄດ້ນົວຫົວມ່ວນ ທຸກຄົນເອີຍເນາະ ເຮົາບໍ່ເວົ້າກັນກໍບໍ່ໄດ້ຫົວ ກໍນັ່ງງຽບໃຜງຽບມັນ ເນາະ ອັນ ເຮົາບໍ່ມີເພງເປີດເນາະ ງານນີ້ເນາະ ມິດຊີລີຢູ່ ເວົ້າກັນເພິ່ນນັ້ນ ສາວປານີວ່າເວົ້າກັນບໍ່ເອົາເພງມາເປີດ ເວົ້າກັນ ບໍ່ເວົ້າກໍບໍ່ໄດ້ຫົວ ບໍ່ໄດ້ຜົວກໍເຫຍື່ອຜືດບໍ່ ແມ່ນບໍ່? ບໍ່ໄດ້ເວົ້າກໍບໍ່ໄດ້ຫົວ ບໍ່ໄດ້ຜົວເຫຍື່ອຜືດບໍ່ ເຂົາເຈົ້າວ່ານະ ພີ່ນ້ອງເອີຍ ກໍມີພື້ນເວົ້າ ເນາະ ນັ່ງເວົ້າບໍ່ມີພື້ນກໍບໍ່ມີແນວເວົ້າ ກໍບໍ່ໄດ້ຫົວ ນັ່ງງຽບໃຜງຽບມັນ ແລ້ວກໍແລ້ວ ແລ້ວບາດນີ້ພີ່ນ້ອງເອີຍ ເຮົາບໍ່ມີເພງເປີດ ອັນນີ້ນະ ເດ້ ແມ່ນເອົາລ້າງນະ ອັນເດ້ ເດ້ ນ້ຳລ້າງມືນະ ສາວປານີເອົາມາໃຫ້ແຫຼະ ຕ້ອງເວົ້າຕົງ ອາຫານການກິນຊຸເພິ່ນ ແຕ່ມື້ນັ້ນແດ່ນີ້ຫະ ບໍ່ທຳມະດາເດ້ທຸກຄົນ ເອົາມາກໍມາກິນຄືເກົ່າເນາະເຮີ້ຍ ສາວປານີລາວກໍບໍ່ໄດ້ກິນ ລາວກໍລໍ ນີ້ ສັນຍານໄດ້ ເຮົາລົງຄລິບເຮົາບໍ່ໄປ ບໍ່ ມື້ນັ້ນນະ ຢາກລົງອັນ ມື້ໜ້າບອຍຊິເມືອແຫຼະ ເຈ້ນາຕາລີກໍຊິເມືອແຫຼະທຸກຄົນ ເດ້ ໂອເຄພີ່ນ້ອງ ສາວປານີເພິ່ນຊິຕຳບັກຫຸ່ງບັດນີ້ ອ້າຍບອຍວ່າຢາກກິນຕຳບັກຫຸ່ງ ເພາະວ່າຢາກກິນຕຳບັກຫຸ່ງ ມັນເມືອແຫຼະ ໂອເຄທຸກຄົນເນາະ ມາຮອດນີ້ຊິກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີທຸກຄົນ ຝາກກົດໄລກົດແຊແດ່ເດີຄ່ະ ພີ່ນ້ອງຄ່ະ ເປັນກຳລັງໃຈໃຫ້ສາວຈິ້ວແດ່ເດີ ມື້ນີ້ກໍໄດ້ ເປັນ